ເຮືອນຢູ່ທາງບ້ານອາວອງນີ້ມີຈັກຫຼັງຄາເຮືອນ? 50 ຫຼັງຄາເຮືອນ ມີສາມຄຸ້ມເນາະ. ນີ້ຄືການລາກແກ່ໄມ້ໃສ່ລົດຈັກ ລົດເວບນີ້ແຫຼະພີ່ນ້ອງເນາະ. ທາງນີ້ຈະໃຊ້ ອັນນີ້ເພິ່ນຍັງໃຊ້ເຄື່ອງສີເຂົ້າບູຮານຢູ່ ກໍຄືການຕຳເຂົ້າ. ພີ່ນ້ອງ ຕອນນີ້ບ່າວໂນດກັບບ່າວຄຸຍກະໄດ້ພາກັນມາຮອດບ້ານອາວອງໃຫຍ່ແລ້ວ. ບ້ານນີ້ຄືບ້ານອາວອງໃຫຍ່ເນາະ, ຂຶ້ນໄປອີກຈະເປັນບ້ານນ້ອຍໆອີກບ້ານໜຶ່ງເນາະ. ບ້ານອາວອງນີ້ມີປະມານສາມຄຸ້ມເນາະ, ມີຄຸ້ມເໜືອ, ຄຸ້ມກາງ ແລ້ວກະຄຸ້ມໃຕ້ເນາະ. ຄຸ້ມໃຕ້ນ້ອຍໆຈັ່ງໃດ ໂຕທີ່ເຮົາຂຶ້ນມາຫັ້ນແຫຼະພີ່ນ້ອງເອີຍເນາະ, ໂຕນັ້ນຄືຄຸ້ມໃຕ້. ອັນນີ້ຄຸ້ມກາງພີ່ນ້ອງເນາະ. ເອົາ ດຽວຍ່າງເລາະເບິ່ງບັນຍາກາດເນາະ ບ່າວຄຸຍ. ແມ່ນ. ດຽວພັກຜ່ອນກ່ອນເນາະ ຍ່າງເລາະ. ໂອເຄ ດຽວບ່າວໂນດຈະຍ່າງເລາະກ່ອນ, ບ່າວຄຸຍລາວເມື່ອຍ ລາວພັກຜ່ອນກ່ອນພີ່ນ້ອງ. ນີ້ຄືບັນຍາກາດບ້ານອາວອງຄຸ້ມກາງເດ້ພີ່ນ້ອງເນາະ. ເປັນໝູ່ບ້ານທີ່ວ່າຂະໜາດນ້ອຍນະ, ເປັນໝູ່ບ້ານທີ່ວ່າບໍ່ໃຫຍ່ພີ່ນ້ອງເອີຍ. ຄືເຫັນເຮືອນຊານເພິ່ນນີ້ ເປັນເຮືອນໄມ້ທັງໝົດເລີຍນະ, ເປັນເຮືອນໄມ້ແບບນີ້ແຫຼະພີ່ນ້ອງ. ແຕ່ວ່າຍອມຮັບເລີຍວ່າຂະໜາດເຂດພູດອຍເພິ່ນນີ້ ເພິ່ນຍັງມຸງກະເບື້ອງໄດ໋. ນີ້ ກະເບື້ອງນີ້ແມ່ນເພິ່ນເອົາມາແຕ່ຫວຽດນາມເນາະ, ເຮົາຖາມແລ້ວຢູ່ລຸ່ມນະ ເພິ່ນວ່າເອົາມາແຕ່ຫວຽດນາມເລີຍພີ່ນ້ອງເອີຍເນາະ. ນີ້ ສຳບາຍດີພໍ່. ສຳບາຍດີ. ທາງນີ້ເບັນຊວນບໍ່? ເບັນຊວນ ສະບາຍດີເນາະ. ໂອ້ ໃສເຮືອນອີ່ພໍ່ຢູ່ໃສ? ຫຼັງນີ້ບໍ່ເຮືອນອີ່ພໍ່? ໂອ້ ອັນເຮົາຖາມແດ່ ອັນຫຼັງຄານີ້ເອົາມາແຕ່ຫວຽດບໍ່? ອັນນີ້ເຫ ລອ? ຫຼັງຄາເຮືອນຫວຽດນາມບໍ່? ມາແຕ່ອາສົກບໍ່? ອອກມາທາງພຸ້ນບໍ່? ອາສົກ ອັນ ຢູ່ ແຕ່ເມືອງ. ໂອ້ ເມືອງອັນນ່າ ສະໝວຍ. ໂອ້ ປາໂທ້ ເພິ່ນຂົນຂຶ້ນມາເນາະ. ບໍ່ງ່າຍພີ່ນ້ອງ. ຫຼັງຄາເຮືອນແບບຊີ້ນີ້ ເພິ່ນເອົາມາແຕ່ເມືອງແດ່ ແຕ່ຫວຽດນາມແດ່ເນາະ. ພໍ່ເພິ່ນຈະຍ່າງລົງໄປລຸ່ມພຸ້ນແຫຼະ. ເຮືອນເພິ່ນນີ້ບັນຍາກາດດີຂະໜາດເລີຍເນາະ, ຍອມຮັບວ່າບັນຍາກາດດີຂະໜາດ. ເບິ່ງພູເຂົາທາງນີ້ ໂອ້ ພູເຂົາສະຫຼັບຊັບຊ້ອນນະ. ຂຶ້ນມາຍາມໃດກະບັນຍາກາດກະຍັງດີຄືເກົ່າພີ່ນ້ອງ, ເຖິງວ່າເຂົາຈະເກັບກ່ຽວເຂົ້າລຽບຮ້ອຍແລ້ວເນາະ. ໂອ້ ສະຫຼັບຊັບຊ້ອນໄປເລີຍເນາະ ພູເຂົາ. ວ້າໂທ້ ນີ້ກໍຄ່ອຍຄ່ຳຍາມແລງມາແລ້ວເດ້ເນາະ, ຕາເວັນຊິຕົກມາແລ້ວພີ່ນ້ອງເອີຍເນາະ. ຊາວບ້ານບາງຄົນເຂົາກໍເຮັດວຽກເຮືອນວຽກຊານນີ້ ຄືເພິ່ນນີ້ ຍານພາຫະນະຢູ່ນີ້ນີ້ ນອກຈາກຈະຂີ່ໄປວຽກໄປງານແລ້ວ ເຂົາກໍຍັງໃຊ້ໄປລາກແກ່ເນາະ. ນີ້ຄືການລາກແກ່ໄມ້ໃສ່ລົດຈັກ ລົດເວບນີ້ແຫຼະພີ່ນ້ອງເນາະ. ທາງນີ້ຈະໃຊ້ລົດເວບນະເປັນສ່ວນຫຼາຍ, ຈັກ 110 ຈັກ 125 ພີ່ນ້ອງເອີຍເນາະ. ໂອ້ ແກ່ໄມ້ໄປເຮັດເຮືອນບໍ່ບ່າວ? ສະບາຍດີ. ອັນນີ້ແກ່ຂຶ້ນໄປເລີຍ ໄປເອົາບ້ອງໃຫຍ່ພຸ້ນບໍ່? ຂຶ້ນໄປເທິງພຸ້ນ. ໂອ້ ປາໂຕ ມັດເອົາເລີຍເນາະ, ເອົາເຊືອກຢາງມັດເອົາເລີຍນີ້ພີ່ນ້ອງ ເຫັນບໍ່? ເອົາເຊືອກຢາງມັດແລ້ວກໍແກ່ຂຶ້ນໄປເທິງພຸ້ນໄດ໋, ບ້ານອາວອງໃຫຍ່ພຸ້ນ ຢູ່ທາງເທິງພຸ້ນແຫຼະເນາະ. ນີ້ ບໍ່ງ່າຍນະ ວິຖີຊີວິດຊາວດອຍຢູ່ທາງນີ້ບໍ່ງ່າຍເລີຍ. ແມ່ນທັງໝົດເລີຍ. ເພິ່ນຍ້າຍເຮືອນເນາະ. ຍ້າຍເຮືອນຕົວນີ້ບໍ່ອ້າຍ? ໂດຍ. ຍ້າຍເຮືອນຕົວນີ້ຂຶ້ນໄປຢູ່ເທິງພຸ້ນ. ເອົາໄມ້ເຮັດເຮືອນຢູ່ພຸ້ນແລ້ວ. ນີ້ຄືເຈົ້າຂອງເຮືອນເພິ່ນ ເພິ່ນກຳລັງຊິຍ້າຍເຮືອນຫຼັງນີ້ ຍ້າຍເຮືອນຫຼັງນີ້ ຍ້າຍມື້ນີ້ແລ້ວກໍເອົາຂຶ້ນໄປຢູ່ເທິງພຸ້ນພີ່ນ້ອງເອີຍເນາະ. ຖາມແດ່ ອັນກະເບື້ອງນີ້ຊື້ມາແຕ່ທາງໃດ? ແຕ່ຫວຽດບໍ່? ແຕ່ຫວຽດນະ. ແຕ່ຫວຽດ. ເອົາເຂົ້າມາທາງໃດຫວຽດນະ? ພຸ້ນບໍ່? ອອກມາທາງພຸ້ນ ແລ້ວກໍຂຶ້ນຢູ່ລຸ່ມພີ້ ຂຶ້ນມາແຕ່ພຸ້ນ. ປາໂທ້ ທາງບັກຍາກໆຫັ້ນໃດ. ຍາກ. ປາ ເອົາຂຶ້ນມາເທື່ອຈັກແຜ່ນ? ສອງສາມ ສອງສາມແຜ່ນ. ໄດ້ບໍ່ 10 ແຜ່ນເທື່ອໜຶ່ງ? ໄດ້. ກະເບື້ອງນີ້ ເຮົາຄິດວ່າເພິ່ນຂ້າມພູນອັນນີ້ໄປຊື້ ບໍ່ແມ່ນເດ້ພີ່ນ້ອງ. ພຸ້ນ ອອກທາງອະສົກພຸ້ນເນາະ ໄປທາງອະສົກພຸ້ນໃດ ໄປຊື້ອັນກະເບື້ອງນະ ແລ້ວກໍແກ່ຂຶ້ນມາຕາມເສັ້ນທາງທີ່ເຮົາຂຶ້ນມາແຫຼະພີ່ນ້ອງເອີຍ ເທື່ອລະ 10 ແຜ່ນເພິ່ນວ່າ. ໄປຫຼາຍຄົນ ໄປປະມານ 10 ຄັນ 20 ຄັນກໍໄດ້ແຫຼະ ເຮືອນຫຼັງໜຶ່ງເນາະ ຊ່ອຍກັນ. ເອົາ ອັນນີ້ຄືວິຖີຊີວິດຊາວດອຍນະ ທີ່ວ່າຊາວບ້ານເຂົາເຈົ້າຢູ່ໃນເຂດນີ້ ຕ້ອງປັບປ່ຽນໄປຕາມອັນການເປັນຢູ່ຂອງເຂົາເດ້ພີ່ນ້ອງເອີຍ. ສະນັ້ນຢູ່ບໍ່ລອດເດ້ ຢູ່ເທິງດອຍແບບຊີ້ນີ້ແມ່ນຢູ່ບໍ່ລອດອີ່ຫຼີນະ. ນີ້ເຫັນບໍ່ ຕຶ້ມລົງ ໄປແລ້ວບັດນີ້. ເຈົ້ານາຍກໍຕິດຈັກແລ້ວກໍໄປແລ້ວພີ່ນ້ອງເອີຍ. ນ້ຳຢູ່ເທິງພີ້ກໍມີໄດ໋ ໜ້າຈະເປັນນ້ຳລິນ. ສະບາຍດີ ຊັກເຄື່ອງຢູ່ນີ້ເລີຍ. ໂອ້ ສະແງດເນາະ ໜາວ. ນ້ຳເປັນນ້ຳລິນເດ້ພີ່ນ້ອງ ນີ້ເຫັນບໍ່? ນ້ຳນີ້ມາແຕ່ພູບໍ່? ຕໍ່ມາແຕ່ພູໃສ່ທໍ່ຊິມາເລີຍ ມາແຕ່ເທິງພຸ້ນບໍ່? ໂອ້ ນ້ຳເພິ່ນຕໍ່ມາແຕ່ພູຂ້າງເທິງ. ອາບນ້ຳຢູ່ນີ້ ໂຮມເດີ ເປີຍເດີ ງວຍເດີ ຢູ່ນີ້ພີ່ນ້ອງເນາະ. ອາບນ້ຳດື່ມນ້ຳຢູ່ນີ້ ເປັນນ້ຳໃຊ້ ນ້ຳດື່ມນ້ຳກິນເຂົາເຈົ້າເນາະ ໃສ່ທໍ່ໄປຊີ້ລົງມາເລີຍນະ. ເອົາ ຕາມສະບາຍ ຕາມສະບາຍ ເພິ່ນໜາວ. ຕາມບໍລິເວນແຖວເຂດນີ້ນີ້ ຈະເປັນໜອງປາເພິ່ນເດ້ ເຂົາຈະຂຸດລ້ຽງປາ ໜ້າຈະເປັນປາດຸກພີ່ນ້ອງ ໜ້າຈະເປັນປາດຸກ ບໍ່ກໍປາຄໍ່ບໍ່ເນາະ. ມະໂນດກໍບໍ່ແນ່ໃຈຄືກັນໂຕນີ້ ມະໂນດບໍ່ໄດ້ພາສາເພິ່ນພີ່ນ້ອງເນາະ ກໍຕ້ອງຂໍໂທດຂໍອະໄພນຳ ທີ່ວ່າຂໍ້ມູນບໍ່ຄົບຖ້ວນນະ. ຈະເປັນໜອງປາແບບຊີ້ ກ່ອນຈະຂຸດໜອງປານີ້ບໍ່ໄດ້ງ່າຍເດ້ພີ່ນ້ອງເອີຍ ຂຸດລົງໄປນີ້ເຈີຫີນແບບນີ້ແຫຼະເນາະ ຫຼາຍມື້ເຕີບ ເປັນເດືອນນະ ຈຶ່ງໄດ້ອັນໜອງປາໜອງໜຶ່ງນະ ເປັນເດືອນພີ່ນ້ອງ. ຂຸດໜອງປາຢູ່ເທິງພູນີ້ບໍ່ງ່າຍ ເພາະວ່າທຸກຢ່າງມັນຕ້ອງຜ່ານຫີນທັງໝົດເລີຍ. ອັນນີ້ກໍຄືໜອງປາເພິ່ນເນາະ. ເອົາ ຍ່າງລົງມາເບິ່ງ ນີ້ກໍຄືອີກຄຸ້ມໜຶ່ງພີ່ນ້ອງເນາະ ຢູ່ຕາມຫົວພູແບບຊີ້ໄປ. ເພິ່ນຈະຫາອັນທົ່ງພຽງທີ່ຈະເຮັດເຮືອນນີ້ແບບນີ້ຍາກ ກ່ອນຈະໄດ້ເຮືອນຫຼັງໜຶ່ງເນາະ ເພິ່ນກໍຕ້ອງໄດ້ຂຸດເປີຍພູນີ້ລົງມານະ ເປີຍພູນີ້ລົງມາ ແລ້ວກໍເຮັດໃຫ້ມັນພຽງ. ຫຼັງຈາກນັ້ນແລ້ວກໍສ້າງເຮືອນຂຶ້ນມາເນາະ. ພຸ້ນ ໂອ້ຍ ຄັກຂະໜາດເລີຍພີ່ນ້ອງເນາະ ຄັກຂະໜາດເລີຍ. ສະບາຍດີພໍ່ ສະບາຍດີ. ບັນຊວນ ບັນຊວນ ເບັນຊວນ ເບັນຊວນ ສະບາຍດີ. ເຮືອນ ບັນຊວນ ເຮືອນຢູ່ທາງບ້ານອາວອງນີ້ມີຈັກຫຼັງຄາເຮືອນ? 50 50 ຫຼັງຄາເຮືອນ ມີສາມຄຸ້ມເນາະ. ແບ່ງກັນເນາະ ສາມຈຸດ ສີ່ຈຸດ. ສາມຈຸດ ສີ່ຈຸດ ລວມນີ້ 58 58 ຫຼັງຄາເຮືອນ. ໂອ້ 58 ຫຼັງຄາເຮືອນໄດ໋ພີ່ນ້ອງ ຢູ່ເທິງນີ້. ຕາມເສັ້ນທາງນີ້ 50 ກວ່າສີ່ ໂອ້ ຢູ່ບ່ອນຢູ່ບ້ານນີ້ໜຶ່ງຈຸດ ພຸ້ນຢູ່ກອງແວັກ ກອງແວັກອີກ. ພໍດີລວມໝົດ 60 ຮອດບໍ່? ບໍ່ຮອດ 58 58 ໂອ້ 58 ຫຼັງຄາເຮືອນພີ່ນ້ອງເນາະ. ເອົາ ບໍ່ໄດ້ງ່າຍເນາະ ຂຶ້ນມານີ້ເນາະ. ຍາມຝົນນີ້ລົງໄປລຸ່ມບໍ່ໄດ້ເລີຍແມ່ນບໍ່? ບໍ່. ຍາມຝົນນີ້ ມີຮ້ານຊື້ຮ້ານຂາຍຢູ່ບໍ່ ຢູ່ເທິງພີ້? ມີຮ້ານຄ້າຢູ່ບໍ່? ເຂົາຂາຍເຄື່ອງຢູ່ບໍ່? ບໍ່ມີ ບໍ່ມີເລີຍ. ໂອ້ ຄັນຢາກຊື້ໄປ ຊື້ຢູ່ເມືອງ. ຢູ່ບ້ານຢູ່ລຸ່ມພຸ້ນ. ຢູ່ຕະ ລຸງ ຢູ່ຕະລຸງພີ່ນ້ອງ. ໄປຊື້ຢູ່ບ້ານຕະລຸງພຸ້ນນະ ຍາກເດ້. ໂອ້ ຍາມຝົນ ໂອ້ຍ ໄປບໍ່ໄດ້. ໂອ້ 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 ອັນເຮັດແດງໆນີ້ເພິ່ນຊິເຮັດຫຍັງນີ້? ເຂົາຢາກເຮັດນ້ຳລິນ. ນ້ຳລິນໃຫ້. ໂອ້ ເຂົາຊິຈຸດນ້ຳລິນເນາະ ໂຕນີ້ເນາະ. ໂຕເສົາແດງໆ ຈຸດນ້ຳລິນພີ່ນ້ອງ ເຂົາໝາຍໄວ້ນີ້. ເປັນບ້ານທີ່ໃຫຍ່ເນາະ ຫຼາຍຄຸ້ມເນາະ. ມັນ ເຂົາຢູ່ຕາມເສັ້ນທາງນີ້ໄປເລີຍ. ເສັ້ນທາງນີ້ໄປຮອດຫວຽດນາມບໍ່? ບໍ່ຮອດ. ບໍ່ຮອດ ຮອດແຕ່ບ້ານກອງແວກນະ. ໂອ້ ຮອດກອງແວກນະ. ບໍ່ຮອດກອງແວກ ອັນນີ້ຢູ່ບ່ອນຫ້ວຍຕຸແລງນີ້. ໂອ້ ຫ້ວຍຕຸແລງ. ໂອ້ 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 ເປັນພູເລີຍເນາະ ທາງນັ້ນເນາະ ໄປບໍ່ໄດ້ເລີຍເນາະ ຍ່າງເອົາເລີຍເນາະ ເຂົ້າໄປກັນເນາະ. ໄປບໍ່ໄດ້ ຄັນເຮັດທາງນີ້ໄດ້ໄປ. ເຮັດທາງນີ້ພໍດີ ພໍດີຮອດຫວຽດເລີຍ. ມັນບໍ່ຍາກປານໃດດອກ. ເຄີຍຢູ່ແຫຼະເນາະ. ຂອບອົກຂອບໃຈເດີອີ່ພໍ່ເດີ. ໂດຍ ໂດຍ ຄອບຄົວຢູ່ທາງເຂດນີ້ນີ້ ເຂົາຈະຢູ່ກັນປະມານ 58 ຄອບຄົວພີ່ນ້ອງເນາະ ເປັນໝູ່ບ້ານດັ້ງເດີມທັງໝົດເລີຍນະ ໂຕນີ້ ຊົນເຜົ່າປະໂກະກະໂດນະ. ຍອມຮັບວ່າເຮືອນຊານຢູ່ທາງເຂດນີ້ເປັນເຮືອນຊານໄມ້ທັງໝົດເລີຍ. ນີ້ເຫັນບໍ່ ເປັນເຮືອນຊານໄມ້ທັງໝົດເລີຍ. ເຮົາຂຶ້ນມານີ້ ວິຖີຊີວິດຂອງເພິ່ນນີ້ຍັງເປັນວິຖີຊີວິດແບບດັ້ງເດີມ ເປັນວິຖີຊີວິດແບບດັ້ງເດີມ. ແຕ່ວ່າຮ້ານຊື້ຮ້ານຂາຍຢູ່ເທິງນີ້ອາດຈະບໍ່ມີແລ້ວນະ. ຮ້ານຊື້ຮ້ານຂາຍຢູ່ເທິງນີ້ອາດຈະບໍ່ມີແລ້ວພີ່ນ້ອງເນາະ. ຖ້າໄປຊື້ກໍຕ້ອງໄປຊື້ຢູ່ບ້ານຕະລຸງພຸ້ນແຫຼະ ລົງໄປລຸ່ມ ຂີ່ລົດໄປປະມານ 10 ກິໂລແມັດ ຈຶ່ງຈະຮອດບ້ານຕະລຸງນະ. ນີ້ ຖ້າວ່າຖືກຊ່ວງຝົນກໍໄປບໍ່ໄດ້ພີ່ນ້ອງ ຕ້ອງໄດ້ຍ່າງເອົາເນາະ. ເຈັບເປັນເອັນອຸ່ນກໍຕ້ອງໄດ້ຍ່າງເອົາ ແບກກັນໄປແຫຼະເນາະ ຊາວບ້ານເຂົາເຈົ້າ. ອັນນີ້ເພິ່ນຍັງໃຊ້ເຄື່ອງສີເຂົ້າບູຮານຢູ່ ກໍຄືການຕຳເຂົ້າພີ່ນ້ອງເນາະ. ກາງລາວ ເພິ່ນບໍ່ເຂົ້າໃຈເດ້ພີ່ນ້ອງເອີຍ ເພິ່ນບໍ່ເຂົ້າໃຈເດ້ ພາສາລາວນີ້. ເບິ່ງເຮືອນຊານເພິ່ນພີ່ນ້ອງເອີຍເນາະ. ຕຳເຂົ້າ ອັນນີ້ຄືເຂົ້າໄຮ່ນະ ເຂົ້າໄຮ່ຢູ່ທາງເຂດນີ້ ຈັກເພິ່ນຮ້ອງວ່າແນວໃດ ບ່າວໂນດກໍບໍ່ຮູ້ຄືກັນເນາະ. ແຕ່ວ່າທາງຊົນເຜົ່າບຣູເພິ່ນຈະຮ້ອງວ່າໂດຍສະໄລນະ ໂດຍສະໄລ. ເອົາ ຕຳ ອັນນີ້ເປັນລູກໃພ້ເພິ່ນນະ ລູກໃພ້ເພິ່ນເປັນຄົນຕຳເຂົ້າພີ່ນ້ອງເນາະ. ເອົາ ຍ່າງເລາະໆເບິ່ງບັນຍາກາດໝູ່ບ້ານພີ່ນ້ອງເນາະ. ບ່າວໂນດອາດຈະບໍ່ໄດ້ຖາມຊາວບ້ານເພິ່ນ ເພາະວ່າທາງເຂດນີ້ເຂົາຈະເວົ້າພາສາຫວຽດນາມແດ່ ພາສາປະໂກະແດ່ ປົນເປກັນໄປນະ. ແຕ່ວ່າບ່າວໂນດເປັນພາສາເພິ່ນ ໂອ້ ເພິ່ນວ່າຄືຊິລົມເພິ່ນຄັກຂະໜາດພີ່ນ້ອງເນາະ. ເຮືອນຫຼັງນີ້ເປັນເຮືອນຊົງເກົ່ານະ ເຮັດດ້ວຍຝາກະແຕະ ອ້ອມດ້ວຍຝາກະແຕະເລີຍ. ໄດ້ທາງນີ້ພີ່ນ້ອງເອີຍເນາະ ນີ້ເຫັນບໍ່ ເຮືອນເພິ່ນນີ້ ໂອ້ ຄັກຂະໜາດເລີຍເນາະ. ຫຼັງຄານີ້ມຸງດ້ວຍກະເບື້ອງເນາະ ອ້ອມຝານີ້ດ້ວຍຝາກະແຕະພີ່ນ້ອງເອີຍເນາະ. ແຕ່ວ່າເຮືອນຊົງທາງເຂດນີ້ກໍເປັນເຮືອນຊົງເກົ່າ ເຮືອນບໍ່ຝັງດິນ ຄືເຮົາເຫັນແຫຼະ ແຖວຕະເຂັບຊາຍແດນ ຫຼືວ່າຊົນນະບົດລາວເຮົານີ້ ເຮືອນເຂົາຈະບໍ່ຝັງດິນນະ ເສົາເຮືອນເຂົາເຈົ້າ ເຂົາຈະເອົາເສົາປູນມາຕັ້ງແບບຊີ້ເອົາເນາະ ເອົາເສົາປູນມາຕັ້ງແບບຊີ້ ແລ້ວກະຕັ້ງເຮືອນຂຶ້ນມາແບບຊີ້ເລີຍນະ. ຊົງເຮືອນເຂົານີ້ຈະເປັນຄືກັນໝົດເລີຍນະ ກໍຄືເຂົາຈະເຮັດຊ່ອງທີ່ວ່າເກັບເຄື່ອງໄວ້ເນາະ. ໂຕນີ້ຈະເປັນຊັ້ນວາງເຄື່ອງທີ່ວ່າຊາວບ້ານເພິ່ນໄດ້ຄິດແຕ່ງຂຶ້ນມາ. ຖ້າວ່າບ້ານເຮົານີ້ ເຮົາບໍ່ໄດ້ເຮັດແລ້ວພີ່ນ້ອງ ແບບຊີ້ເນາະ ກໍເຮັດຄືແຕ່ເພດານແລ້ວກໍແລ້ວເນາະ ເພດານອັດແໜ້ນໆ ແລ້ວກໍເປີດແອນອນແຫຼະ. ຢູ່ທາງນີ້ບໍ່ໃຊ້ແອເດ້ ອາກາດໜາວເກືອບວ່າຕະຫຼອດປີພຸ້ນແຫຼະພີ່ນ້ອງເອີຍ ທັງໜາວທັງຝົນນະ. ທາງເຂດນີ້ມີແຕ່ວ່າອັດເຮືອນໃຫ້ມັນແໜ້ນກໍພໍເນາະ. ເຖິງວ່າຈະເຮັດເຮືອນແບບຊີ້ ແຕ່ວ່າລົມພາຍຸນີ້ພັດບໍ່ໄດ້ເປັນຫຍັງໃດເຮືອນເພິ່ນເນາະ ລົມພາຍຸພັດນີ້ບໍ່ໄດ້ເປັນຫຍັງ ຢູ່ແບບສະບາຍໆເລີຍນະ. ອັນນີ້ຄືວິວຫຼັງບ້ານເພິ່ນ ປ້າດ ສະອອນເຂົາເຈົ້າພີ່ນ້ອງເນາະ ສະອອນເຂົາອີ່ຫຼີເດ້. ແຕ່ວ່າຊິໃຫ້ເຮົາມາຢູ່ກໍຄືຊິຢູ່ບໍ່ໄດ້ເນາະ ຢູ່ໄດ້ປະມານ 1 ອາທິດນີ້ໜ້າຈະໂອເຄແຫຼະພີ່ນ້ອງເນາະ. ຖ້າວ່າໃຜມັກສັນໂດດກໍອາດຈະຢູ່ໄດ້ ແຕ່ວ່າສຳລັບບ່າວໂນດຢູ່ໄດ້ປະມານ 1 ອາທິດພີ່ນ້ອງເນາະ. ມາພັກຜ່ອນສະໝອງພີ່ນ້ອງ ອອກຈາກກອບວຽກງານຕ່າງໆເນາະ ແລ້ວກໍກັບໄປສູ່ງານຄືເກົ່ານະ. ໂຕນີ້ເໝາະສຳລັບຄົນທີ່ວ່າຢາກມາພັກຜ່ອນ ພາຄອບຄົວມາພັກຜ່ອນນີ້ຄັກຂະໜາດພີ່ນ້ອງເນາະ ຍອມຮັບວ່າຄັກຂະໜາດເລີຍ. ອາກາດນີ້ຈະເຢັນ ຄົນໃນຊົນນະບົດເຂດນີ້ນີ້ ເຂົາອາຍຸຈະຍືນໄດ໋ ອາຍຸ 80 ປີນີ້ຍັງໄປໄຮ່ໄປສວນໄດ້ພີ່ນ້ອງ ຕານີ້ຍັງແນມເຫັນສະບາຍເລີຍເນາະ ເພາະວ່າເຂົາເຈົ້າການກິນການຢູ່ຂອງເຂົາຢູ່ທາງນີ້ແມ່ນປອດສານພິດພີ່ນ້ອງ ແລ້ວກໍອາກາດກໍດີອີກ ບໍ່ມີມົນລະພິດເນາະ ຢູ່ຂ້າງເທິງນີ້. ຕາມບໍລິເວນເດີ່ນບ້ານກໍຄືເຫັນພີ່ນ້ອງ ຊ່ວງນີ້ກໍຄືລະດູແຂມ. ທ້າຍປີມານີ້ເຮົາຈະເຫັນຊາວບ້ານເຂົາເຈົ້າເກັບແຂມໄປຂາຍນະ ເກັບແຂມໄປຂາຍ ຄືໃບກວາດ ໃບຟອຍຕ່າງໆ ອັນນີ້ແຫຼະກໍແມ່ນໝົດເລີຍພີ່ນ້ອງເນາະ ຄືລະດູແຂມ. ການເກັບແຂມໄປຂາຍກໍຄືວິຖີຊີວິດຂອງຊາວບ້ານເຂົາເຈົ້າ ເປັນສິນຄ້າປະຈຳລະດູການຢູ່ໃນເຂດນີ້ເດີພີ່ນ້ອງເນາະ. ຢູ່ທາງເຂດນີ້ນີ້ແມ່ນເຂດທີ່ວ່າຍັງມີຊີວິດແບບດັ້ງເດີມຢູ່ເດ້ພີ່ນ້ອງເນາະ ເພາະວ່າເພິ່ນຍັງຕຳເຂົ້າຢູ່ເນາະ ຍັງຕຳເຂົ້າ ຍັງລ້ຽງໄກ່ເນາະ. ເຖິງວ່າຈະຢູ່ເທິງແບບຊີ້ນີ້ ການກະເສດເພິ່ນຕ່າງໆນີ້ກໍມີ ກໍຄືການລ້ຽງໄກ່ນະພີ່ນ້ອງ ເຮັດກະເສດ ເຮັດກະສິກຳເນາະ ການລ້ຽງໄກ່ ການລ້ຽງໝູ ການລ້ຽງງົວ ລ້ຽງຄວາຍພີ່ນ້ອງເນາະ. ເອົາ ມາຊົນໆນີ້ກໍເຮືອນອີກຫຼັງໜຶ່ງ ໜ້າຈະເປັນເຮືອນທີ່ວ່າສຸດໆແຫຼະພີ່ນ້ອງ ສຸດເຮືອນ. ກ່ອນຈະໄດ້ເຮືອນນີ້ເພິ່ນກໍຕ້ອງໄດ້ຕັດໄມ້ອອກໄປຊີ້ເນາະ ໄມ້ນີ້ກໍເປັນໄມ້ຢາງບົງພີ່ນ້ອງ ໄມ້ຢາງບົງ ຕັດແລ້ວກໍມາສ້າງເຮືອນໃສ່. ອັນນີ້ກໍຄືສົນບ້ານເພິ່ນ ສົນເຮືອນເພິ່ນ. ສຳບາຍດີ. ໂອ້ ເພິ່ນບໍ່ສະບາຍບໍ່? ເພິ່ນເປັນຫຍັງ? ໂອ້ ໄຟຊອດ ໄຟໄໝ້. ໂອ້ ໂອ້ ລາວເຂົ້າໃຈພາສາລາວບໍ່? ບໍ່ຮູ້ເລີຍ. ໂອ້ ເພິ່ນບໍ່ສະບາຍພີ່ນ້ອງ ເປັນ ໂອ້ ໂອ້ ໄຟໄໝ້ ໄຟໄໝ້ຂາເພິ່ນພີ່ນ້ອງເອີຍ ບໍ່ສະບາຍ. ອັນນີ້ເພິ່ນເວົ້າພາສາລາວບໍ່ເປັນເດ້ ເພິ່ນຈະເວົ້າແຕ່ພາສາບາໂກະກະໂດເນາະ ທາງນີ້. ເອົາ ໃຫ້ເຊົາໄວໆເດີ ເດີ. ເພິ່ນບໍ່ສະບາຍ ເຮືອນກະທຸກພີ່ນ້ອງເອີຍ ເຮືອນທຸກແລ້ວ ແລ້ວກະຍັງອັນນັ້ນ ຖືກໄຟໄໝ້ຂາອີກເນາະ. ເຮືອນຫຼັງນີ້ກະເປັນເຮືອນທີ່ວ່າສຸດແລ້ວພີ່ນ້ອງ ເພິ່ນນີ້ກະບໍ່ຄ່ອຍມີເງິນມີຄຳປານໃດເນາະ ເຮັດເຮືອນເຮັດຊານກະຄືເຫັນ ເຮັດເຮືອນແບບນີ້ໄປເນາະ ຢູ່ໄປກ່ອນພີ່ນ້ອງເອີຍ. ເປັນຄອບຄົວທີ່ວ່ານ້ອຍໆເນາະ ຢູ່ທາງຄຸ້ມກາງຂອງບ້ານອາວັງນະ ເຮືອນເພິ່ນນີ້ ກໍຄືເຫັນພີ່ນ້ອງເອີຍເນາະ ຢູ່ກັນສອງພໍ່ແມ່ລູກ ຢູ່ກັນສອງແມ່ລູກເນາະ ກະຄືຊິຊັບສິນຍັງບໍ່ມີຫຼາຍເທົ່າຄົນອື່ນພີ່ນ້ອງ ຊ້ຳບໍ່ໜຳກະມາຖືກໄຟເຜົາຂາຊ້ຳເນາະ. ເອົາ ສູ້ໆພີ່ນ້ອງເອີຍ ໃຜກະທຸກຍາກລຳບາກ ເລື່ອງນີ້ກະບໍ່ຢາກໃຫ້ເກີດເນາະ ແຕ່ວ່າມັນກະເກີດກັບອັນຫຼາຍໆຄົນພີ່ນ້ອງເອີຍເນາະ. ວິວທາງຫຼັງໝູ່ບ້ານເພິ່ນພີ່ນ້ອງເອີຍເນາະ 360 ອົງສາກໍຄືພູເຂົາທັງນັ້ນເລີຍ ລ້ວນໆເລີຍນະ. ໂອ້ ວິວບັກງາມໆເລີຍພີ່ນ້ອງເນາະ ຢາກໃຫ້ຫຼາຍໆຄົນມາເຫັນກັບຕາ ຫຼືວ່າມາເຫັນຕົວຈິງເນາະ ເພາະວ່າໝູ່ບ້ານນີ້ໜ້າຢູ່ ແລະໜ້າທ່ຽວພີ່ນ້ອງເອີຍເນາະ. ແຕ່ວ່າມັນຈະເປັນໝູ່ບ້ານປິດພີ່ນ້ອງເນາະ ຖ້າວ່າເຮົາຈະເຂົ້າມາ ເຮົາຕ້ອງໃຫ້ຄົນພື້ນທີ່ພາຂຶ້ນມາພີ່ນ້ອງເນາະ. ສຳລັບນັກທ່ອງທ່ຽວຝັ່ງໄທ ຫຼືວ່ານັກທ່ອງທ່ຽວຕ່າງປະເທດທີ່ຢາກເຂົ້າມາຫຼິ້ນມາທ່ຽວ ແມ່ນເຂົ້າມາບໍ່ໄດ້ເດີພີ່ນ້ອງເນາະ ເພາະວ່າເຂດນີ້ຈະເປັນເຂດຊາຍແດນລາວຫວຽດນາມ ທີ່ວ່າຢູ່ພູດອຍສູງ. ຖ້າວ່າເຮົາເຂົ້າມາທາງເຂດນີ້ ເຂົາກໍມີລະບຽບຂອງເຂົາພີ່ນ້ອງ ຫຼາຍໆຢ່າງນະເນາະ. ໂອ້ ເສັ້ນທາງ ໂອ້ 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 ເສັ້ນທາງບໍ່ຄ່ອຍດີປານໃດ. ພີ່ນ້ອງ ຄ່ອຍຄ່ຳຍາມແລງໝົດແລ້ວເນາະ. ຕອນນີ້ເຮົາຂຶ້ນມາບ້ານອາວອງນີ້ ເຮົາຂຶ້ນມາຂໍນອນນຳໄທບ້ານເພິ່ນ ຫຼືວ່າຊາວບ້ານເພິ່ນຢູ່ໃນເຂດບ້ານອາວອງເນາະ. ເພາະວ່າທຳອິດວ່າຈະຂຶ້ນມານອນເຮືອນພີ່ນ້ອງ ພີ່ນ້ອງ ແຕ່ວ່າພີ່ນ້ອງບໍ່ຢູ່ ບາດນີ້ປ່ຽນແຜນໃໝ່. ຖ້າວ່າຊິກັບລົງໄປນີ້ ໂອ້ ຄ່ຳແນ່ນອນ ທາງກໍຍາກອີກ ພີ່ນ້ອງ ກໍເລີຍວ່າ ເອົ້າ ຕ້ອງມາຂໍນອນຢູ່ເຮືອນຊາວບ້ານເພິ່ນເນາະ. ອັນນີ້ກໍຄືເຈົ້າຂອງເຮືອນເພິ່ນ. ໄຟບໍ່ມີເດ້ພີ່ນ້ອງເອີຍ ທາງເຂດນີ້ນີ້. ເອົາຕາກາງບາກ ບໍ່ມີໄຟເດ້ ທາງເຂດນີ້ເດ້ເນາະ. ກໍຄືເຫັນ ເອົານີ້ ຄັນຊິເວົ້າເນາະ ໂດຍ ບ້ານອາວອງເຮົານີ້ມັນທຸກຍາກຫຼາຍ ການກິນການຢູ່ນີ້ມັນຍາກ. ມັນທຸກຍາກອື່ນໆ. ແນວນັ້ນແຫຼະ. ໄຟຟ້າມີບໍ່? ບໍ່ມີ. ມີແຕ່ຫຼັກຫັ້ນແຫຼະ ເຂົາໃສ່. ໂອ້ ສາຍບໍ່ມີສາຍ. ບໍ່ມີສາຍດຶງລົງ. ມີແຕ່ເຂົາເຈົ້າດຶງໄປຫວຽດ. ແມ່ນບໍ່? ແມ່ນແລ້ວ. ໂອ້ ອ້າວ ເພິ່ນໃຊ້ນີ້ ເພິ່ນໃຊ້ແສງໂຊລາເຊວເດ້. ແຕ່ວ່າມັນຍັງບໍ່ທັນໄດ້ເປີດ ຖ້າມັນມືດກວ່ານີ້ ໄຟຟ້າໂຊລາເຊວຈະເປີດ. ອ້າວ ນີ້ຄືເຫັນພີ່ນ້ອງເອີຍ ນີ້ຄືຄວາມທີ່ວ່າບ່າວໂນດມາແຕ່ຊົນນະບົດແຕ່ລະເທື່ອນີ້ ຄັນແມ່ນວ່າບໍ່ມີບ່ອນນອນກໍຕ້ອງໄດ້ຂໍນອນນຳເຮືອນຊາວບ້ານເພິ່ນເນາະ. ນີ້ຄືຊົນນະບົດເຂດພູດອຍບ້ານອາວອງພີ່ນ້ອງ. ນີ້ ເວລາແຂກຄົນມາກໍ ອັນນີ້ຄືນ້ຳຊານະ ນີ້ຄືນ້ຳຊາເດີ. ອັນນີ້ບໍ່ແມ່ນເຫຼົ້າ ບໍ່ແມ່ນເບຍນະ ອັນນີ້ເປັນນ້ຳຊາທີ່ວ່າເພິ່ນເອົາມາຕ້ອນຮັບແຂກເນາະ. ງ່າຍໆ ຄືເຫັນແຫຼະ ສາມຄົນເຮົາກະມາມື້ແລງກະຕ້ອງໄດ້ນອນນີ້ພີ່ນ້ອງເນາະ. ມື້ອື່ນເຊົ້າດຽວຊິຖ່າຍວິວບັນຍາກາດບ້ານອາວອງຕອນເຊົ້າໆ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ແຕ່ການເດີນທາງຂຶ້ນມານີ້ກະຖືວ່າຫຍຸ້ງຍາກເຕີບເນາະ. ໂດຍ. ເອົາ ຄລິບນີ້ກະພໍສ່ຳນີ້ໄປກ່ອນພີ່ນ້ອງເອີຍເນາະ. ກໍຕ້ອງຂໍຂອບມຸກຂອບໃຈໝົດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມເດີພີ່ນ້ອງ. ໂດຍ.